ພາກລັດ ແລະ ເອກະຊົນຫາລືກ່ຽວກັບການກະກຽມຄວາມພ້ອມສຳລັບການຈັດຕັ້ງປະຕິບັດໂຄງການປະກັນໄພການທ່ອງທ່ຽວແບບທັນສະໄໝ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການປະກັນໄພທ່ອງທ່ຽວເປັນການຊຸກຍູ້ສົ່ງເສີມ ແລະ ການເສີມສ້າງລາຍຮັບເຂົ້າງົບປະມານແຫ່ງລັດ. ກອງປະຊຸມປຶກສາຫາລືກ່ຽວກັບການກະກຽມຄວາມພ້ອມສຳລັບການຈັດຕັ້ງປະຕິບັດໂຄງການປະກັນໄພການທ່ອງທ່ຽວແບບທັນສະໄໝຢູ່ລາວ ໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ຜ່ານມາ ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ດາລະນີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ພົນຕີ ແອນ ອຸນລານົງນຸດ ຮອງລັດຖະມົນຕີຫົວໜ້າກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ, ມີທ່ານ ສອນເພັດ ເລືອງຜິວວົງແສນ ປະທານບໍລິສັດ ຢູນິເວີຊອລ ພັດທະນາ ຄູ່ຮ່ວມພັດທະນາໂຄງການ, ຕາງໜ້າຈາກບໍລິສັດພົງສະຫວັນປະກັນໄພ, ພ້ອມດ້ວຍບັນດາຜູ້ຕາງໜ້າຈາກພາກລັດ ແລະ ບໍລິສັດນຳທ່ຽວເຂົ້າຮ່ວມ. ທ່ານນາງ ດາລະນີ ພົມມະວົງສາ ໄດ້ກ່າວເປີດກອງປະຊຸມວ່າ, ໂຄງການປະກັນໄພການທ່ອງທ່ຽວມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງໃນປັດຈຸບັນ, ບໍ່ວ່າຈະເປັນປະກັນໄພສຳລັບນັກທ່ອງທ່ຽວຕ່າງປະເທດທີ່ເຂົ້າມາລາວ ຫຼື ນັກທ່ອງທ່ຽວລາວທີ່ເດີນທາງໄປຕ່າງປະເທດ ແລະ ນັກທ່ອງທ່ຽວພາຍໃນ, ເນື່ອງຈາກວ່າການປະກັນໄພຈະຊ່ວຍໃນການແບ່ງເບົາການແບກຫາບພາລະຄ່າໃຊ້ຈ່າຍຂອງນັກທ່ອງທ່ຽວ ແລະ ງົບປະມານຂອງລັດ ໃນກໍລະນີເກີດເຫດສຸກເສີນຕ່າງໆ ເຊັ່ນ ອຸບັດຕິເຫດຈາກການເດີນທາງດ້ວຍຍານພາຫະນະ ຫຼື ກິດຈະກຳກ່ຽວກັບການທ່ອງທ່ຽວທາງບົກ, ທາງນ້ຳ ແລະ ທາງອາກາດ, ກິດຈະກຳທີ່ມີຄວາມທ້າທາຍຜະຈົນໄພ, ໂດຍສະເພາະແມ່ນການຂັບຂີ່ເຮືອລ່ອງແກ້ງ, ຂັບຂີ່ເຮືອໄວ, ຂັບຂີ່ເຮືອຊົມວິວທິວທັດທຳມະຊາດ, ການຂັບຂີ່ບອນລູນ, ພາຣາມໍເຕີ, ໂດດຈ້ອງ, ການປີນຜາ, ໂຕນຜາ, ຂີ່ສະລິງ ແລະ ອື່ນໆ ທີ່ມີຄວາມສ່ຽງ, ເຊິ່ງອາດຈະເກີດອຸບັດຕິເຫດທີ່ບໍ່ຄາດຄິດ ແລະ ສົ່ງຜົນຄວາມເສຍຫາຍໃນຊີວິດ ແລະ ຊັບສິນຂອງນັກທ່ອງທ່ຽວ ແລະ ບຸກຄົນທົ່ວໄປ, ເຊິ່ງນຳໄປສູ່ພາລະຄ່າໃຊ້ຈ່າຍຕ່າງໆ. ນອກນັ້ນ, ການປະກັນໄພການທ່ອງທ່ຽວຍັງເປັນການຊຸກຍູ້ສົ່ງເສີມ ແລະ ເສີມສ້າງລາຍຮັບເຂົ້າງົບປະມານແຫ່ງລັດ, ເວົ້າລວມ, ເວົ້າສະເພາະແມ່ນຜູ້ປະກອບການທຸລະກິດປະກັນໄພການທ່ອງທ່ຽວ, ເຈົ້າໜ້າທີ່ ແລະ ການຈັດຕັ້ງທີ່ກ່ຽວຂ້ອງໃນການແກ້ໄຂອຸບັດຕິເຫດ, ການເຂົ້າເຖິງເຫດການ, ການກອບກູ້ຊ່ວຍເຫຼືອນັກທ່ອງທ່ຽວ, ການເກັບກຳຂໍ້ມູນ ແລະ ການເຂົ້າເຖິງເຫດໃຫ້ທັນເວລາ, ເຊິ່ງຈະເປັນການສ້າງຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະນັ້ນຈຶ່ງເຫັນໄດ້ວ່າ ປະກັນໄພການທ່ອງທ່ຽວມີຄວາມຈຳເປັນຕໍ່ການທ່ອງທ່ຽວຢູ່ລາວໃນຍຸກປັດຈຸບັນ. ໂຄງການປະກັນໄພການທ່ອງທ່ຽວແບບທັນສະໄໝຢູ່ລາວ ທີ່ພວກເຮົາກຳລັງປະຕິບັດຢູ່ໃນປັດຈຸບັນ ແມ່ນການຈັດຕັ້ງປະຕິບັດນະໂຍບາຍການຫັນເປັນທັນສະໄໝຂອງລາວ, ແມ່ນໜຶ່ງໃນຍຸດທະສາດສຳຄັນໃນການຂັບເຄື່ອນປະເທດໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ. ປັດຈຸບັນບັນດາກະຊວງ, ອົງການກໍລ້ວນແຕ່ຈັດຕັ້ງຜັນຂະຫຍາຍນະໂຍບາຍດັ່ງກ່າວເຊັ່ນດຽວກັນ. ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເຂົ້າຮ່ວມຈັດຕັ້ງປະຕິບັດຢ່າງຕັ້ງໜ້າ. ຜ່ານມາກໍມີຫຼາຍໂຄງການທີ່ໄດ້ປະຕິບັດເປັນຮູບປະທຳ, ນຳເອົາຜົນປະໂຫຍດໃຫ້ແກ່ປະເທດຊາດ, ກໍຄືຂະແໜງການຂອງພວກເຮົາ. ໂຄງການປະກັນໄພນີ້ກໍເປັນໂຄງການໜຶ່ງທີ່ໄດ້ຮັບການຊີ້ນຳຈາກລັດຖະບານໂດຍກົງ ແລະ ຮ່ວມມືທີ່ດີຈາກກະຊວງການເງິນ, ກະຊວງປ້ອງກັນຄວາມສະຫງົບ ແລະ ການຈັດຕັ້ງທີ່ກ່ຽວຂ້ອງໃນການຊຸກຍູ້ສົ່ງເສີມໂຄງການໃຫ້ເກີດເປັນຮູບປະທຳ ແລະ ນຳມາເຊິ່ງຜົນປະໂຫຍດໃນດ້ານງົບປະມານ ແລະ ການບໍລິຫານຈັດການຄວາມສ່ຽງທີ່ເກີດຈາກອຸບັດຕິເຫດໃນຂົງເຂດວຽກງານການທ່ອງທ່ຽວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຖິງຢ່າງໃດກໍຕາມ, ການຈັດຕັ້ງປະຕິບັດໂຄງການດັ່ງກ່າວ ຮຽກຮ້ອງໃຫ້ມີການຮ່ວມມື ແລະ ການປະສານສົມທົບແໜ້ນຂອງບັນດາຂະແໜງການທີ່ກ່ຽວຂ້ອງທັງພາກລັດ ແລະ ພາກທຸລະກິດ, ເຊິ່ງຈະສາມາດບັນລຸຈຸດປະສົງເປົ້າໝາຍຂອງໂຄງການໄດ້. ສະນັ້ນ, ກອງປະຊຸມມື້ນີ້ໄດ້ເຊື້ອເຊີນເອົາບັນດາຜູ້ທີ່ມີສ່ວນຮ່ວມທັງພາກລັດ ແລະ ພາກທຸລະກິດ ເພື່ອທຳຄວາມເຂົ້າໃຈຮ່ວມກັນ ແລະ ນຳໄປສູ່ການມີສ່ວນຮ່ວມໃນການຂັບເຄື່ອນໂຄງການດັ່ງກ່າວ. ເຊິ່ງຖ້າຫາກພວກເຮົາສາມາດບັນລຸເປົ້າໝາຍຂອງໂຄງການ, ກໍຈະເປັນການປະກອບສ່ວນໃນການສ້າງມູນຄ່າເພີ່ມໃຫ້ແກ່ການທ່ອງທ່ຽວ, ເພີ່ມລາຍຮັບເຂົ້າງົບປະມານແຫ່ງລັດ, ເພີ່ມຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວ, ຫຼຸດຜ່ອນຄວາມສ່ຽງ ແລະ ສູນເສຍທາງດ້ານຊີວິດ ແລະ ຊັບສິນຂອງນັກທ່ອງທ່ຽວ.